ຊື່ນ້ອງວ່າແນວໃດເນາະ? ສຸກ. ຊື່ສາວສຸກ. ໂອ້ ພີ່ນ້ອງເອີຍ ອາຍຸຈັກປີກໍ? ປະມານ 19. 19 ປີ ພໍດີເອົາຜົວແລ້ວໃດ໋. ມື້ໃດຊິເອົາຜົວ? ບໍ່ມີໃຜມັກ. ແທ້ບໍ່? ແທ້. ຈັກເປີເຊັນ? 100. ການເອົາຜົວນີ້ປະມານຢາກໄດ້ເທົ່າໃດ? ປະມານ 20. 20 ລ້ານບໍ? ໂອ້ ກໍບໍ່ແພງເນາະ ສຳລັບຄົນມີ ວ່າມີຄົນຢາກມາອາສານຳນ້ອງນີ້ໄດ້ຢູ່ບໍ? ບໍ່ໄດ້. ບໍ່ໄດ້ ຕ້ອງໄປຢູ່ນຳເຂົາເນາະ. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ. ສ່ວນມື້ນີ້ເຮົາກະມາເລາະມາຊົມວິຖີຊີວິດຊົນນະບົດຄືເກົ່າພີ່ນ້ອງ. ແຕ່ວ່າເຮົາເຫັນຜູ້ສາວ ເຮົາກໍເລີຍກະແວະມາຖ່າຍຄລິບນຳເພິ່ນເນາະ. ເຮົາກະມາໝູ່ບ້ານນີ້ຄັ້ງແລກໃນຊີວິດເນາະ. ຈັກບ້ານຫຍັງ ເຂົາເອີ້ນບ້ານຊ່ວງບໍ? ຈັກຊ່ວງຫຍັງພີ່ນ້ອງ. ເຮົາກະຫາກະມາຄັ້ງແລກນີ້ແຫຼະ. ຈັກໜ້ອຍເພິ່ນ ເຮົາຊິໄປຖາມເພິ່ນເນາະ. ເອົາ ສະບາຍດີ ສະບາຍດີ FC. ສະບາຍດີ. ເອົາ ຜູ້ນີ້ເດ້ ເຮົາກະຫາກະມາຄັ້ງແລກມື້ນີ້ເນາະ ໃນໝູ່ບ້ານນີ້. ເຮົາຢາກຊາບວ່ານ້ອງຊື່ແນວໃດເນາະ? ຊື່ນ້ອງວ່າແນວໃດເນາະ? ສຸກ. ຊື່ສາວສຸກ. ໂອ້ ນ້ອງເອີຍ ອາຍຸຈັກປີກໍ? ປະມານ 19. 19 ປີ ພໍດີເອົາຜົວແລ້ວໃດ໋. ມື້ໃດຊິເອົາຜົວ? ບໍ່ມີໃຜມັກ. ໂອ້ ເອົານີ້ ພໍດີແລ້ວໄດ໋ 19 ເດ້ ພໍດີເອົາຜົວແລ້ວເນາະ. ໃຜມັກ? ແນວໃດ ໝູ່ເຮົາມັກຢູ່ບໍ່? ມັກ 10. ແນວໃດ ຄືວ່າບໍ່ມີຜົວ ບໍ່ມີຄົນມັກ ຫຼືວ່າຍັງບໍ່ຢາກໄດ້ຜົວນະ? ບໍ່ມີ. ບໍ່ມີຄົນມັກ. ໂອ້ຍ ພີ່ນ້ອງເອີຍ. ມັນບໍ່ເຄີຍມີເວີຍ ມັນມີຢູ່ບໍ່? ຄັ້ງແລກໃນຊີວິດ. ແບບວ່າເຄີຍຄົບກັນແລ້ວ ແຕ່ວ່າ ມີຢູ່ເນາະ. ແຕ່ວ່າເລີກກັນ ມີເນາະ? ມີ. ແຕ່ດົນແລ້ວນະ. ດຽວນີ້ນະ ໂສດຢູ່ບໍ່? ໂສດ. ແທ້ບໍ່? ແທ້. ຈັກເປີເຊັນ? 100. ໂອ້ 100 ເລີຍ. ແນວໃດ ຄັນວ່າດຽວນີ້ກໍບໍ່ໄດ້ຄືນມາ. ຄືເລີກກັນ ຄືເລີກກັບແຟນຊະ? ຄືວ່າເຈົ້າວ່າຫັ້ນປະສົບການ ແຕ່ດຽວນີ້ຍັງຄືເກົ່າ ບໍ່ໄດ້ປະສົບການ ແມ່ນບໍ່? ເມື່ອຍໄປເບິ່ງເມື່ອກີ້ຕະກອງ ຕະເບັດຕະສຸໜ້ອຍຈິງຍານຕາເຈິ ຈະດູນເຈີ ຈະດູນເຈີ. ດົນແລ້ວ ເປັນປີແລ້ວເນາະ ເລີກກັນເນາະ. ເປັນປີ. ໂອ້ ເຮົາຫາກໍມາຄັ້ງແລກເດ້ພີ່ນ້ອງ. ໝູ່ບ້ານນີ້ກະມີສາວງາມຢູ່ເນາະ ສາວບ້ານປ່າ ຊົນນະບົດ ເຂດນອກຈາກຕົວເມືອງ. ເຮືອນນ້ອງແລ້ວນີ້ນະ. ອໍ ເປັນເອື້ອຍກົກ ຫຼືວ່າລູກສາວຫຼ້າ? ເອື້ອຍກົກ. ໂອ້ຍ ເປັນເອື້ອຍກົກແລ້ວພີ່ນ້ອງເອີຍ. ງາມແທ້ເນາະ. ງາມ ຕົງປົກເລີຍພີ່ນ້ອງເອີຍ ປັບມັກ 10 ເລີຍໄດ໋. ຕົງປົກເລີຍ. ຢາກຮູ້ວ່າເວລາເຂົາເຈົ້າເອົາຜົວເອົາເມຍກັນໃນຢູ່ເຂດນີ້ ເຂົາເອົາຄ່າດອງກັນເທົ່າໃດບໍ່? ເຮົາບໍ່ເຄີຍຮູ້ເລື່ອງນີ້ ແບບວ່າແຕ່ລະບ້ານມັນບໍ່ຄືກັນເນາະ. ຄືຄ່າດອງນ້ອງນີ້ ການເອົາຜົວນີ້ປະມານຢາກໄດ້ເທົ່າໃດ? ປະມານ 20. 20 ລ້ານບໍ? ໂອ້ ກໍບໍ່ແພງເນາະ ສຳລັບຄົນມີເງິນເນາະ. 20 ລ້ານກໍປະມານ 30,000 ບາດ. ຫຼືວ່າໄກ່ ໝູ ຄວາຍ? ໄກ່ ໝູ ຄວາຍ. ຕ່າງຫາກອີກເນາະ. ຕ່າງຫາກ. ໂອ້ ຕ່າງຫາກອີກພີ່ນ້ອງເອີຍ. ຄັນວ່າມີຄົນມັກນີ້ພ້ອມເອົາເລີຍບໍ? ແມ່ນ. ໂອ້ ພີ່ນ້ອງເອີຍ ເພິ່ນກະໂສດມາດົນແລ້ວພີ່ນ້ອງເອີຍ. ສົມມຸດວ່າເພິ່ນບໍ່ມີຫຍັງ ເຈົ້າກໍມັກຄືກັນບໍ່ ຫຼືວ່າບໍ່ມັກ? ບໍ່ຄືກັນ. ແບບວ່າຮັກກັນແລ້ວເດ້ ທາງຜູ້ບ່າວເພິ່ນກະບໍ່ມີເງິນຊິມາແຕ່ງເດ້ ຄົບກັນ ທາງນ້ອງ ນ້ອງກໍຮັກເຂົາ ແລ້ວກະເພິ່ນກໍຮັກນ້ອງ. ກໍບໍ່ຮູ້ເນາະ. ບໍ່ຮູ້. ບໍ່ຮູ້ຄືກັນ ບໍ່ມີຄຳຕອບໂຕນີ້ນະ. ເພາະວ່າບໍ່ຮູ້ເທື່ອຄວາມຈິງແມ່ນບໍ່? ບໍ່ຮູ້ທຸກຄົນ ສະແດງວ່າກໍຢູ່ນຳກັນກໍບໍ່ໄດ້. ເປັນອາສາເດ້ ກໍບໍ່ເຄີຍ. ສົມມຸດວ່າມີຄົນຢາກມາອາສານຳນ້ອງນີ້ໄດ້ຢູ່ບໍ່? ບໍ່ໄດ້. ບໍ່ໄດ້ ຕ້ອງໄປຢູ່ນຳເຂົາເນາະ. ແມ່ນ. ອໍ ບາງບ້ານນີ້ກໍຢູ່ໄດ້ເນາະ ແຕ່ວ່າບ້ານນີ້ເພິ່ນວ່າບໍ່ໄດ້ ຢ້ານຜິດຮີດ ພີ່ນ້ອງເອີຍ. ຢູ່ນຳບໍ່ແມ່ນວ່າໃຫ້ເພິ່ນຢູ່ນີ້ ແຕ່ວ່າຢູ່ເຮັດເຮືອນຕ່າງຫາກອີກ. ແນວນັ້ນ ຂ້ອຍຢາກຖາມ. ສົມມຸດວ່າ ແບບມາຢູ່ໃນບ້ານນີ້ນະ ບອກພໍ່ແມ່ ບໍ່ເລີຍ. ແຕ່ຄັນຊິແຕ່ງກໍບໍ່ ອໍ ຊິແຕ່ງຊິເອົາກັນ. ອັນນັ້ນ ເພາະວ່າຄັນຊິແຕ່ງຊິບອກ ຄັນບໍ່ໄດ້ແຕ່ງກໍໄປນຳຜົວເລີຍ ສະແດງ ອໍ ຜົວຊິມັກຊິຮັກກໍໄປ ໄປກ່ອນ ແຕ່ງກັນຕາມຫຼັງ ແຕ່ງຕາມຫຼັງ ແນວນັ້ນໄດ້ເຂດເຮົາເນາະ. ອໍ ຄັນວ່າຢູ່ເມືອງນີ້ກະເພິ່ນແຕ່ງກ່ອນເນາະ ແຕ່ງກ່ອນ ນີ້ຕາມຫຼັງ. ປາງາມແທ້ ງາມເດ້ ຂີ້ຫຼາຍ ງາມເດ້ ເພິ່ນຕອບເຮົາກໍເປັນເດ້ພີ່ນ້ອງເອີຍ ເປັນ ໂປະໆເລີຍເນາະ ເປະໆເລີຍ ເພາະວ່າເພິ່ນກະເຄີຍຜ່ານການສຳພາດມາແລ້ວເນາະ ເພິ່ນກະຮູ້ວິທີຕອບ ບາງຄົນເຂົາເຈົ້າກະອາຍ ເຮົາຖາມຢູ່ແຕ່ ຂ້ອຍກໍອາຍຄືກັນ ເປັນກໍພໍແລ້ວສ່ຳນີ້ ຈັກຖືກບໍ່ຖືກກໍຈັກກັນ ກັນໃນຕອນບອກເນາະ ຄັ້ງແລກໃນຊີວິດຫາກະຖ່າຍເນາະ ວ່າບອກຕະ ເອົາ ເຮົາຢາກຖາມຜູ້ນີ້ອີກ ຊື່ວ່າແນວໃດ? ລວຍ ສາວລຳ ໂອ້ ອາຍຸຈັກປີ? ປະມານ 78 ພໍດີເອົາຜົວແລ້ວໄດ໋ສ່ຳນີ້ໄດ໋ ແນວໃດ ບໍ່ມີຄົນມັກ ຫຼືວ່າຍັງບໍ່ຢາກໄດ້ຜົວນະ? ບໍ່ມີ ຄືວ່າບໍ່ມີເດ້ ຜູ້ບ່າວມາຫຼິ້ນຄູ່ມື້ຄູ່ມື້ນີ້ ບໍ່ມີ ສະແດງວ່າຍັງໂສດຢູ່ເນາະ? ໂສດ 100 ເປີເຊັນ 100 ເປີເຊັນ 99 ບໍ່ຈັກ ເຮົາກະຫາມາຄັ້ງແລກມື້ນີ້ພີ່ນ້ອງເອີຍ ອະດີດ ຢາກຮູ້ວ່າຜ່ານມານ້ອງເຄີຍມີຜົວຢູ່ບໍ່? ຫຼືວ່າແຟນ? ບໍ່ມີເລີຍ ບໍ່ເຄີຍເນາະ. ຄັນເຄີຍມີຜົວ ເຂົາເອີ້ນວ່າແມ່ຮ້າງເນາະ. ອັນນີ້ກໍເປັນຜູ້ສາວ ຜູ້ສາວຂຶ້ນໃໝ່ແລ້ວເດ້ນີ້ນະ. ສາວສຸກ ຄັນມີຄົນໄທມັກນີ້ເອົາຢູ່ບໍ່ ສາວສຸກ? ເອົາ. ຄົນລາວເຮົາກະມັກຄົນລາວ ຫຼືວ່າມັກຄົນບ້ານນອກເຮົານີ້? ຄົນໃດມັກກໍເອົາຄົນນັ້ນ. ໂອ້ ນ້ອງເອີຍ ບໍ່ຕິເລີຍ ຄົນລາວ ຄົນໄທ ຄົນລາວ ຄົນບ້ານນອກເຮົາກໍມັກ. ກໍຕ້ອງມີຄົນ ສາວລຳນີ້ກະຍັງຮູ້ວ່າຄ່າດອງນ້ອງເທົ່າໃດ? ຢ່າຍິ້ມຫຼາຍ. 30 30 ໂອ້ ພີ່ນ້ອງເອີຍ ເກີນສາວສຸກ ເກີນສາວສຸກອີກເນາະ. ສາວສຸກ 20 ລ້ານ 30 ສາວສຸກເພິ່ນວ່າຢາກໄດ້ 20 ລ້ານ ແຕ່ວ່າສາວລຳເພິ່ນວ່າ 30 ພີ່ນ້ອງເອີຍ. ຊິເລືອກຕົວໃດ? ເລືອກ 30 ຫຼືເລືອກ 20 ລ້ານ? ກໍເລືອກມາເລີຍເນາະ ເລືອກມາເລີຍ. ມື້ນີ້ກໍທັດພາບບັນຍາກາດວິຖີຊີວິດ ວິຖີຊີວິດ ຄືຊ່ຳນີ້ 20 ລ້ານ ຜູ້ນີ້ເປັນ 30 ຖ້າຢາກໄດ້ທັງສອງກໍເປັນ 50 ເນາະ. 50 ໂອ້ ກໍຍັງໂສດຊິງຄືເກົ່າ. ເຮີ້ຍ ເມື່ອກີ້ລົງອັນນີ້ ນີ້ ລົງອັນນີ້ ຕະບອກໂນຕະບໍ່? ອັນນີ້ ໂນຕະມາກະຕຸກຊາຊີໂດລາ ໂອ້ ສັງກະສີບໍ່ພໍ ໄປຕອກະຢາທີ່ຕອກະລາຢູ່ເບິ່ນເບືອກລາຢູ່ສັງເຕີ ຄັນເບືອຢູ່ມານີ້ ຜົມມາເປັນເດືອນຄັບ. ສາວສຸກເພິ່ນນະກຳລັງເຮັດເຮືອນພີ່ນ້ອງເອີຍ ແຕ່ວ່າຕົ້ນທຶນຂອງເພິ່ນມັນບໍ່ພໍພີ່ນ້ອງ. ຖ້າວ່າມີ FC ຜູ້ໃດຢາກຊ່ວຍເຫຼືອເພິ່ນກະຕິດຕໍ່ທາງເຮົາໄດ້ເດີພີ່ນ້ອງ. ແຕ່ຄອບຄົວເລີຍ ຄອບຄົວຂອງນ້ອງມີຈັກຄົນ? ຫົກ ຫົກຄົນ. ຜູ້ຊາຍມີຈັກຄົນບໍ່? ຜູ້ຊາຍສອງ. ໂອ້ ສະແດງວ່າສາວສຸກນີ້ຄືເອື້ອຍກົກເນາະ. ຢາກຮູ້ວ່າສາວສຸກຮຽນຈົບຫ້ອງ ປໍ ໃດ ຫຼືວ່າຮຽນຈົບ ມ. ບໍ່? ບໍ່ ປໍ 5 ໂອ້ ປໍ 5 ພໍດີຮູ້ໜັງສືເນາະ. ບາງຄຳກໍຮູ້ ບາງຄຳກໍບໍ່ຮູ້. ຄືຮຽນຈົບແຕ່ ປໍ 5 ຊະ ຄືບໍ່ຮຽນຮອດ ມ.7 ເລີຍ? ບໍ່ມີເງິນ. ອ້າວ ກໍຮຽນໃກ້ໆນີ້ກໍບໍ່ຕ້ອງໃຊ້ເງິນຫຼາຍກໍໄດ້ເນາະ. ເງິນຫຼາຍ ຍ່າງເອົາ ຍ່າງເອົາກໍໄດ້ ບໍ່ຕ້ອງໃສ່ນ້ຳມັນເນາະ. ສົມມຸດວ່າເຈົ້າຮຽນເຈົ້າກໍຊື້ບໍ່? ຢອກ ຢອກເນາະ ຢອກສາວສຸກນີ້. ຜູ້ນີ້ໄດ້ຮຽນຈົບຫ້ອງໃດ? ບໍ່ໄດ້ຮຽນ ບໍ່ໄດ້ຮຽນເລີຍ. ສາວສຸກຂະໜາດເພິ່ນຮຽນຈົບ ປໍ 5 ແຕ່ວ່າເພິ່ນຕອບໄດ້ເນາະ ເກັ່ງເດ້. ຄັນວ່າຮຽນຕໍ່ນີ້ກໍເພິ່ນນີ້ຄືຊິໄດ້ທີໜຶ່ງຕະຫຼອດເນາະ. ຢາກຮຽນຢູ່ ມື້ນັ້ນຄິດແບບບໍ່ໄດ້ຮູ້ປານໃດ ໜັງສື ບາງຄຳກໍຮູ້ ບາງຄຳກໍບໍ່ຮູ້ ກໍເລີຍອອກ ໝູ່ບໍ່ໄດ້ຮຽນ. ຂ້ອຍຕອນນ້ອຍໆບໍ່ອາຍ ໃຜ ຫັນຄົນຫຼາຍກໍອາຍອີກ. ສະແດງວ່າອາຍເຂົາເຈົ້າ. ແຕ່ໃນໃຈຄິດຢາກໄດ້ຜົວແນ່ເນາະ. ຢາກໄດ້ຜົວ ເລີຍບໍ່ໄດ້ເອົາຊ້ຳ. ເວລາເຂົາເຈົ້າມາຫຼິ້ນຢູ່ນີ້ ຫຼິ້ນຢູ່ນອກ ຫຼືວ່າຫຼິ້ນຢູ່ຫ້ອງເລີຍບໍ? ຢາກຮູ້ວ່ານ້ອງນອນຢູ່ໃສ? ຢູ່ນອກນີ້? ຄິດວ່ານອນຢູ່ໃນນີ້. ອໍ ເຂົາມາລົມເດ້ ລົມຢູ່ນອກນີ້ເນາະ. ແມ່ນ ຢູ່ນີ້ແຫຼະ ບໍ່ນອນນີ້. ອໍ ຄັນມັກກັນເດ້ ສົມມຸດວ່າບາງເຂດເຂົາເຈົ້າກໍລົງ ເຂົາບໍ່ນັ້ນໄດ໋ ລົງຜູ້ບ່າວເນາະ ລົງຜູ້ບ່າວກໍຕ້ອງລົງ ແບບຢູ່ໃນດິນ ໃນປ່າເນາະ ແຕ່ວ່າເຂດນີ້ບໍ່ຮູ້ວ່າເຂົາເຈົ້າເຮັດແນວໃດເນາະ ມີແຕ່ ບໍ່ໄດ້ລົງກັນ. ອໍ ມັກກໍເອົາເລີຍ. ອໍ ແນວນັ້ນ ສະໄໝນີ້ເນາະ ມັນຕ່າງກັນຄືແຕ່ກ່ອນເນາະ. ສະໝັກກໍຊິຂໍນຳພໍ່ແມ່. ສະໄໝນີ້ກໍຄືມັກແບບວ່າມາລົມໄດ້ເນາະ ມາລົມຢູ່ເຮືອນ ຄັນຖືກໃຈກັນແລ້ວກໍໄປບອກພໍ່ແມ່ໃຫ້ມາສູ່ຂໍເນາະ. ແມ່ນ ເຮັດຕາມຮີດຕາມຄອງ ຕາມຂັ້ນຕອນ. ຄ່າດອງນະ ເຂົາເຮັດດອງນະ ມີງົວຈັກໂຕ ຫຼືວ່າຄວາຍຈັກໂຕ ຢາກຮູ້ແນວນັ້ນເນາະ ແບບວ່າ ແບ້ກໍໄດ້ ແບ້ກໍໄດ້. ອໍ ບໍ່ມີຄວາຍ ບໍ່ມີງົວກໍແບ້ກໍໄດ້. ແບ້ກໍໄດ້. ໝູຈັກໂຕ ບໍ່ຮູ້ຄືກັນບໍ? ບໍ່ຮູ້ຄືກັນ. ອໍ ຕູເຊີງ ຕູໂປດ. ອໍ ປະມານສີ່ຫ້າໂຕ ພີ່ນ້ອງເອີຍ. ໄປເມືອງເນຍ ໄປຕັດໂປລີເຕເຕຢູ່ບໍ່? ໂປລີ ແບບວ່າເວລາ ຢ້ານຊ່ວງອັນນັ້ນເດ້ ມັນຕ່າງກັນ ຮີດມັນຕ່າງກັນເດ້ ແຕກຕ່າງຮີດ. ແຕ່ວ່າເລື່ອງການຊົນເຜົ່າກໍ ຄືກັນ ຄືກັນ ແຕ່ວ່າມັນແຕກຕ່າງ ແຕກຕ່າງຮີດ ຮີດຂອງປະເພນີມັນບໍ່ຄື. ເຂົາເຈົ້າກໍຕັ້ງແບ້ກໍໄດ້. ບໍ່ມີງົວມີຄວາຍ ມັນເປັນບາງຮີດເນາະ ບາງຄົນບໍ່ຄືກັນ. ມັນເປັນຢູ່ໃນຮີດ ຄັນບໍ່ແຕ່ງກໍບໍ່ໄດ້. ສົມມຸດວ່າເຂົາເຈົ້າວ່າ ຄັນມີຜູ້ບ່າວໄປລົມໄປຮັກ ກໍມີແຕ່ເວົ້າຢ່າງດຽວ ຂອງປາກຂອງເວົ້າ. ເອົາ ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະພີ່ນ້ອງ ເຮົາກະຊິເມືອເນາະ ເດີນທາງເມືອ. ເອົາ ລາ FC ແດ່ ເອົາ ບາຍບາຍ ເຈີກັນໃໝ່ມື້ໜ້າ.